ທ່ານຜູ້ຊົມທີ່ເຄົາລົບ, ພາຍຫຼັງທີ່ການດຳເນີນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ໄດ້ອັດລົງດ້ວຍຜົນສຳເລັດຢ່າງຈົບງາມໃນວັນທີ 20 ມີນາ 2025, ທ່ານນາງ ອຳໄພວອນ ລ້ອມບຸນແພງ ເລຂາທິການສະພາແຫ່ງຊາດ ກໍໄດ້ຖະແຫຼງຂ່າວຜົນສຳເລັດຂອງການດຳເນີນກອງປະຊຸມດັ່ງກ່າວ. ທ່ານນາງ ອຳໄພວອນ ລ້ອມບຸນແພງ ເລຂາທິການສະພາແຫ່ງຊາດ ໄດ້ຖະແຫຼງຂ່າວຜົນສຳເລັດການດຳເນີນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ໄດ້ດຳເນີນເປັນເວລາ 4 ວັນ ໂດຍພາຍໃຕ້ການນຳພາຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ພ້ອມດ້ວຍບັນດາຮອງປະທານສະພາແຫ່ງຊາດ. ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ໄດ້ພິຈາລະນາຮັບຮອງເອົາບັນຫາສຳຄັນພື້ນຖານຂອງປະເທດຊາດ, ໂດຍໄດ້ອອກເປັນມະຕິສະພາແຫ່ງຊາດຈຳນວນຫ້າສະບັບດັ່ງນີ້: ມະຕິວ່າດ້ວຍການຮັບຮອງເອົາການປັບປຸງລັດຖະທຳມະນູນສະບັບປີ 2025, ມະຕິວ່າດ້ວຍການຮັບຮອງເອົາກົດໝາຍວ່າດ້ວຍການປົກຄອງທ້ອງຖິ່ນສະບັບປັບປຸງປີ 2025, ມະຕິວ່າດ້ວຍການຮັບຮອງເອົາກົດໝາຍວ່າດ້ວຍພະນັກງານລັດຖະກອນສະບັບປັບປຸງປີ 2025, ມະຕິວ່າດ້ວຍການຮັບຮອງເອົາການປັບປຸງກົງຈັກການຈັດຕັ້ງຂອງລັດຖະບານ, ມະຕິວ່າດ້ວຍການຮັບຮອງເອົານະໂຍບາຍສົ່ງເສີມພິເສດສະເພາະໃຫ້ຜູ້ລົງທຶນໃນນິຄົມອຸດສາຫະກຳອະມະຕະ. ນອກນີ້ ໄດ້ພິຈາລະນາຕົກລົງຂອງສະພາແຫ່ງຊາດ ໃນການຮັບຮອງເອົາການປັບປຸງກົງຈັກການຈັດຕັ້ງຂອງລັດຖະບານ ແລະ ການຍົກເວັ້ນອາກອນກຳໄລໃຫ້ແກ່ຜູ້ລົງທຶນໃນນິຄົມອຸດສາຫະກຳອະມະຕະ. ຍົກເວັ້ນອາກອນກຳໄລໄລຍະ 30 ປີ ນັບແຕ່ມື້ອອກໃບຢັ້ງຢືນດຳເນີນກິດຈະການໂຮງງານ ສຳລັບຜູ້ມາລົງທຶນພາຍໃນ 7 ປີທຳອິດ ແລະ ພາຍຫຼັງດຳລັດວ່າດ້ວຍນິຄົມອຸດສາຫະກຳອະມະຕະມີຜົນສັກສິດ ແລະ ລົງທຶນໃນຂະແໜງການສົ່ງເສີມພິເສດ ມີສີ່ກຸ່ມກິດຈະການ ຄື ໜຶ່ງ ອຸດສາຫະກຳປຸງແຕ່ງກະສິກຳທີ່ນຳໃຊ້ວັດຖຸດິບພາຍໃນເປັນຕົ້ນຕໍເພື່ອສົ່ງອອກ ແລະ ຊົມໃຊ້ພາຍໃນ. ສອງ ອຸດສາຫະກຳຜະລິດອຸປະກອນຂອງພະລັງງານທົດແທນ ລວມທັງແຜງຊິ້ນສ່ວນພະລັງງານແສງອາທິດ. ສາມ ອຸດສາຫະກຳຜະລິດລົດຍົນ ແລະ ອາໄຫຼ່. ສີ່ ອຸດສາຫະກຳຜະລິດອຸປະກອນໄຟຟ້າ ແລະ ເອເລັກໂຕຣນິກ. ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ໃນຄັ້ງນີ້ ຄຽງຄູ່ກັບການພິຈາລະນາ ແລະ ຮັບຮອງເອົາບັນຫາສຳຄັນພື້ນຖານຂອງປະເທດຊາດດັ່ງກ່າວມາຂ້າງເທິງນີ້ແລ້ວ, ໃນໄລຍະຂອງການດຳເນີນກອງປະຊຸມ ຍັງມີປະຊາຊົນບັນດາເຜົ່າສົ່ງຄຳເຫັນຜ່ານໂທລະສັບສາຍດ່ວນ 156 ມາຍັງກອງປະຊຸມສະພາແຫ່ງຊາດ ມີທັງໝົດຈຳນວນ 282 ສາຍ, 134 ເລື່ອງ, ເຊິ່ງພົວພັນເຖິງການພັດທະນາເສດຖະກິດສັງຄົມ, ການຄຸ້ມຄອງບໍລິຫານລັດ, ການຊົດເຊີຍຜົນກະທົບຈາກໂຄງການພັດທະນາຕ່າງໆ. ຕໍ່ຄຳຄິດເຫັນຂອງປະຊາຊົນທີ່ສົ່ງມານັ້ນ, ສະພາແຫ່ງຊາດ, ກອງເລຂາກອງປະຊຸມ ຈະໄດ້ສັງລວມ ແລະ ມອບໃຫ້ກຳມາທິການທີ່ກ່ຽວຂ້ອງ ເພື່ອປະສານສົມທົບກັບກະຊວງ, ອົງການ, ອົງການປົກຄອງທ້ອງຖິ່ນ ໃນການຄົ້ນຄວ້າພິຈາລະນາແກ້ໄຂໃຫ້ຖືກຕ້ອງສອດຄ່ອງຕາມກົດໝາຍ ແລະ ລະບຽບການ.